ຂ້ອຍສອນເຈົ້າວິທີການປະກອບສະຖານີໄຟຟ້າພະລັງງານນ້ຳຂະໜາດນ້ອຍ ທີ່ມີພະລັງງານຂ້ອນຂ້າງແຂງແຮງໃນລຳທານດ້ວຍມືຂອງເຈົ້າເອງ. ນີ້ຂ້ອຍໄດ້ຮັບພັດສະດຸ, ຂ້າງໃນນີ້ເຄື່ອງກຳເນີດໄຟຟ້າພະລັງງານນ້ຳທີ່ສົມບູນ. Гидроэлектростанции. ດັ່ງນັ້ນ, ຂ້າງໃນພວກເຮົາເຫັນຖານຂອງເຄື່ອງກຳເນີດນີ້. ນີ້ແມ່ນມໍເຕີທີ່ຖືກດັດແປງພິເສດຈາກສະກູດເຕີຢູໂຣ, ບໍ່ວ່າຈະຟັງແປກແຄ່ໃດ. ເບິ່ງ. ສາມ ເຟສອອກມາຈາກນີ້, ພວກເຮົາມີຫົວສີດຫົກອັນໃນຊຸດ, ພວກມັນແຕກຕ່າງກັນໃນຂະໜາດສະເໜີຂອງພວກມັນ. ຄືວ່າ ສຳລັບລຳທານທີ່ແຕກຕ່າງກັນ, ສຳລັບປະລິມານນ້ຳທີ່ແຕກຕ່າງກັນ, ເຈົ້າຈະຕ້ອງເລືອກຫົວສີດຂອງເຈົ້າເອງ. ດັ່ງນັ້ນ, ນີ້ຖືກຂັນຢູ່ທີ່ນີ້. ວ່າມີຫຍັງອີກຢູ່ນີ້? ນີ້ແມ່ນໃບພັດທີ່ຕ້ອງຂັນໃສ່ມໍເຕີ. ທຸກຢ່າງຖືກພິມດ້ວຍເຄື່ອງພິມສາມແຫ່. ຂ້ອຍຫວັງວ່າພລາສຕິກຈະມີຄຸນນະພາບທີ່ສູງພໍ ແລະ ຈະບໍ່ຂາດໆ. ມີຫຍັງອີກຢູ່ນີ້ເພື່ອນ? ນີ້ແມ່ນຮ່າງກາຍ, ຕົວເລືອກຂອງກຳລັງລົມຂອງພວກເຮົາ. ມາປະກອບມັນ ແລະ ເບິ່ງວ່າມັນເຮັດວຽກແນວໃດ. ກ່ອນອື່ນ, ຂັນມໍເຕີຂອງພວກເຮົາໃສ່ໂຄງສ້າງນີ້ ແບບນີ້. ດີ, ນີ້ແມ່ນສິ່ງທີ່ໄດ້. ຕອນນີ້ຕ້ອງຂັນໃສ່ໃບພັດ. ເຈົ້າອາດຈະບໍ່ຄວນຂັນອອກໝົດເພື່ອໃຫ້ພວກມັນຍື່ນອອກໜ້ອຍໜຶ່ງ. ແຕ່ສະຖານທີ່ນີ້ດີຫຼາຍ. ເພື່ອນ, ເຈົ້າເຫັນບໍ່? ມີລຳທານຫຼາຍຢູ່ນີ້. ເຈົ້າອາດຄິດວ່າພວກເຮົາໜາວ. ຝົນກຳລັງຕົກ. ຂ້ອຍຈະເລົ່າຄວາມລັບໃຫ້ເຈົ້າຟັງ. ມັນຮ້ອນຢູ່ນີ້ ແລະ ຂ້ອຍມີຄວາມສຸກຫຼາຍກັບນ້ຳເຢັນທີ່ຂ້ອຍສາມາດຍ່າງຢູ່ມັນໂດຍບໍ່ໃສ່ລອງເທົ້າ. ເພາະວ່າພວກເຮົາກຳລັງທົດລອງຫຼາຍຢູ່ໃນປະເທດໄທ. ແລະ ທີ່ນັ້ນເຈົ້າເບິ່ງ ມີຄົນບາງຄົນມາຮອດ. ພວກເຂົາກຳລັງເຮັດຫຍັງຢູ່ທີ່ນັ້ນ? ນ້ຳພຸຈະຢູ່ຂ້າງນີ້ຈາກທາງນີ້. ດັ່ງນັ້ນມັນຄວນຢູ່ທາງນີ້ ຫຼື ທາງນັ້ນ? ຫຍັງກັນນີ້? ເພື່ອນ, ເຈົ້າກໍມັກຂີ່ລົດຈັກໂດຍບໍ່ມີທໍ່ລົດບໍ? ຂຽນໃນຄວາມຄິດເຫັນ. ນີ້ເບິ່ງແປກຫຼາຍ. ມັນເກືອບສຳເລັດແລ້ວເພື່ອນ, ພຽງແຕ່ 5 ນາທີຂອງການເຮັດວຽກ ແລະ ເບິ່ງສິ່ງທີ່ພວກເຮົາມີ. ເວລາທີ່ຈະຕິດຕັ້ງອິນເຈັກເຕີ. ນີ້ແມ່ນທີ່ພວກເຮົາເຊື່ອມຕໍ່ຄວາມດັນສູງຈາກສາຍນ້ຳຂອງພວກເຮົາ. ມັນເຮັດວຽກພຽງແຕ່ຈາກລົມ. ພວກເຮົາຕິດຕັ້ງສະພານໄດໂອດ. ນີ້ແມ່ນຈຳເປັນເພື່ອປັບປ່ຽນແຮງດັນໄຟຟ້າສະຫຼັບສາມເຟສ ທີ່ເຄື່ອງກຳເນີດເລີຍນີ້ຜະລິດໃຫ້ເປັນບວກ ແລະ ລົບທີ່ປົກກະຕິທີ່ເໝາະສົມສຳລັບພວກເຮົາ. ແລະ ຕອນນີ້ຄືສ່ວນທີ່ໜ້າສົນໃຈທີ່ສຸດ. ພວກເຮົາຕ້ອງວາງທໍ່ຈາກສະຖານີໄຟຟ້ານ້ຳຂະໜາດນ້ອຍນີ້ຂຶ້ນໄປຕາມສາຍນ້ຳ. ແຕ່ໃຫ້ມີຄວາມແຕກຕ່າງຂອງຄວາມສູງ 10 ຫາ 20 ຫຼື ກວ່ານັ້ນແມ່ນຍິ່ງດີ. ຄວາມແຕກຕ່າງຂອງຄວາມສູງທີ່ຫຼາຍຂຶ້ນ, ຄວາມດັນຈະຖືກສ້າງຂຶ້ນທີ່ປາກທໍ່ຫຼາຍຂຶ້ນ ແລະ ພວກເຮົາຈະຜະລິດພະລັງງານໄດ້ຫຼາຍຂຶ້ນຈາກສະຖານີໄຟຟ້ານ້ຳຂະໜາດນ້ອຍຂອງພວກເຮົາ. ເພື່ອໃຫ້ສະດວກ, ຂ້ອຍຢາກໃສ່ປຶກນຸ່ມຫຼຸດຄວາມຮ້ອນນີ້. ເບິ່ງແດ່, ມັນຄ່ອນຂ້າງບາງ, ແຕ່ມັນຮັບຄວາມດັນໄດ້ດີ. ຖ້າອັນນີ້ບໍ່ທົນ, ມີສີຟ້າຫຼຸດຄວາມຮ້ອນນີ້. ແບັດເຕີຣີ 18600 ກັບ 50 ມັກຈະຖືກຄຸມດ້ວຍອັນນີ້. ມັນເຢັນຫຼາຍ, ແຕ່ມີຄຸນສົມບັດທີ່ໜ້າສົນໃຈຢູ່ທີ່ນີ້. ແມ່ນວ່າເມັດຂອງທໍ່ຕ້ອງເຮັດໃຫ້ແຂງໆ, ສ່ວນທີ່ເຫຼືອສາມາດຍືດຫຍຸ່ນໄດ້. ເພາະວ່າເມັດທຳອິດມັນຖືກດູດເຂົ້າໄປ ແລະ ມັນສາມາດປິດແຂງໄດ້. ແລະ ພິເສດສຳລັບອັນນີ້, ພວກເຮົາໄດ້ເອົາທໍ່ສອງອັນນີ້. ທີ່ນີ້ມັນແມ່ນ 1 ແມັດ ແລະ ທີ່ນີ້ມັນແມ່ນ 3 ແມັດ. ນີ້ແມ່ນເພື່ອກໍບໍ່ໄດ້ຜົນກັບ 1 ແມັດ. ນີ້ແມ່ນອັນຕະລາຍ. ຖ້າປູແບບນີ້ຖືກດູດເຂົ້າໄປໃນສະຖານີໄຟຟ້ານ້ຳຂອງພວກເຮົາ, ຕົວສູບສາມາດຖືກອຸດ. ນັ້ນແມ່ນເຫດຜົນທີ່ພວກເຮົາຈະໃຊ້ຕົວກອງ. ນີ້ແມ່ນຂວດທົ່ວໄປ ແລະ ພວກເຮົາໄດ້ເຮັດຮູນ້ອຍຫຼາຍໃນນັ້ນດ້ວຍຫຼັກບັດ. ເຈົ້າຢາກຈະພັນມັນແບບນີ້ບໍ່? ບາງທີຕັດສິ່ງນີ້ອອກບໍ່? ແນ່ນອນ. ນັ້ນແມ່ນທັງໝົດ. ພວກເຮົາພຽງແຕ່ໃສ່ມັນໃສ່ທໍ່ ແລະ ພັນມັນດ້ວຍເທບເພື່ອໃຫ້ມັນແຂງໆ. ຄວາມແໜ້ນໜາບໍ່ຈຳເປັນທີ່ນີ້, ຂໍໃຫ້ມັນບໍ່ແຕກພັງ. ເບິ່ງ, ມັນເກືອບຈະສົມບູນແບບ. ຕົວກອງເບິ່ງແມ່ນສຸດຍອດສວຍງາມ. ໝູ່ເຮົາ, ເຮົາກຳລັງໄປຂຶ້ນຕາມສາຍນ້ຳ, ຊອກຫາບ່ອນເພື່ອເອົານ້ຳ. ຄວາມແຕກຕ່າງໃນລະດັບຄວາມສູງທີ່ນີ້ແມ່ນໃຫຍ່ຫຼາຍ. ວ້າວ ໝູ່ເຮົາ, ຄຳຖາມທີ່ກົດດັນ, ພວກເຮົາຄວນໄປໄກແຄ່ໃດ? 15 ແມັດ. ຫຼື 20. ຂ້ອຍຕົກໃຈ, ຂ້ອຍຄິດວ່າມີງູຢູ່ທີ່ນັ້ນ, ບໍ່ນ້ຳນັ້ນບໍ? ຫຼືມັນນ້ອຍ? ຂ້ອຍຄິດວ່າມັນຕ້ອງຢູ່ສູງຂຶ້ນອີກໜ້ອຍ, ນັ້ນໃກ້ເກີນໄປ. ພວກເຮົາຄວນໄປໄກກວ່ານີ້ບໍ? ໄປໄກອີກໜ້ອຍ. ລະວັງ, ງູຂຽວມັກຈະຄາບຢູ່ຕາມເສັ້ນໄມ້ເສັ້ນນີ້. ເຈົ້າຄິດວ່ານີ້ບໍ? ແມ່ນແລ້ວ, ມັນຈະສວຍງາມຢູ່ນີ້. ເບິ່ງ, ຕົ້ນໄມ້ທີ່ໜ້າສົນໃຈ. ບ່ອນນ້ອຍຂອງນ້ຳຖືກສ້າງຂຶ້ນທີ່ຮາກຂອງມັນ ທີ່ພວກເຮົາຈະເອົານ້ຳ. ນ້ຳຖືກເອົາປົກກະຕິຢູ່ນີ້ບໍ? ອາກາດບໍ່ສາມາດຍອມຮັບໄດ້ເລີຍ. ເຈົ້າຕ້ອງລ້ອມມັນດ້ວຍຫີນເພື່ອບໍ່ໃຫ້ມັນຮັບອາກາດ, ແລ້ວຈະມີຄວາມກົດດັນທີ່ດີຫຼາຍ. ນີ້ແມ່ນຄວາມຮ້ອນສີຟ້າທີ່ຫຼຸດລົງ. ພວກເຮົາເຊື່ອມຕໍ່ກັບອິນເຈັກເຕີ, ພວກເຮົາປະມວນຜົນມັນດ້ວຍໄຟແບບເທີໂບ, ມັນຫຼຸດລົງໄດ້ຢ່າງຍອດຢ້ຽມ. ຍອດຢ້ຽມ, ປ່ອນອອກຄວາມຮ້ອນທີ່ຫຼຸດລົງຂອງພວກເຮົາ. ຕອນນີ້ຈະເລີ່ມເຄື່ອນໄຫວມິນິເທີບາຍນີ້. ເພື່ອນ, ການເຊື່ອມຕໍ່ ມັນປາກົດວ່າມີພຽງ 15 ແມັດຂອງສີຟ້າ. ຕໍ່ໄປພວກເຮົາຈະດຶງຄວາມຮ້ອນທີ່ໃສ່ທໍ່ນັ້ນລົງໄປໄກຫຼາຍ. ມັນຍືດຢູ່ແນວໃດ? ເນື່ອງຈາກການໄຫວ, ຈິນຕະນາວ່າຖ້າມີນ້ຳ, ມັນຈະຂາດບໍ? ມັນແມ່ນກອກຫຍັງນີ້? ມັນບາງຫຼາຍ. ຂ້ອຍກຸມວ່າມັນອາດຈະແຕກ. ຂ້ອຍຄິດວ່າມັນເຮັດວຽກ. ແມ່ນແລ້ວ, ເບິ່ງຍອດຢ້ຽມ. ໃນປັດຈຸບັນ ຫໍຊັ້ນຂອງເຄເບິນໄຟຟ້າ ເພື່ອໃຫ້ມັນເຊື່ອຖືໄດ້ຫຼາຍຢູ່ນີ້. ພວກເຮົາຕັດອອກຊິ້ນໜຶ່ງ ແລະ ຢ່າງລະມັດລະວັງ ດ້ວຍເຫດຜົນຢ່າງນ້ຳບໍ່ອອກມາ. ທໍ່ຖືກເຕັມໄປດ້ວຍດິນ. ໂອເຄ, ພວກເຮົາຈະທຳຄວາມສະອາດທັງໝົດ. ພວກເຮົາຍືດອັນໜຶ່ງໃສ່ອີກອັນໜຶ່ງ. ຕອນນີ້ມັນຈະເຢັນແລ້ວ. ນ້ຳອອກມາບໍ? ແມ່ນແລ້ວ, ທຸກຢ່າງດີ. ມັນກຳລັງເຕັມ. ໂອ້, ບໍ່, ມັນກຳລັງຂະບັບເປັກ. ຂ້ອຍຄິດວ່າມັນແຕກແລ້ວ. ຈິງບໍ? ນະ. ຢ້ຳວ່າ. Вот зараза. Блин. ໂອເຄ, ປ່ອນແຕ່ສີຟ້າ ແລະ ເຮັດໃຫ້ທາງນ້ຳເຂົ້າຕ່ຳລົງ. И пустить только через синюю. ດີ. ພວກເຮົາບໍ່ມີທາງເລືອກຈິງ. ເບິ່ງວ່າມັນແຕກແນວໃດ. ເຈົ້າເຫັນນ້ຳພຸ້ນນີ້ບໍ? ນ້ຳກຳລັງອອກມາ. ເບິ່ງເລີຍ. ພຽງແຕ່ 2-3 ເມັດ ແລະ ຄວາມກົດດັນບໍ່ທົນໄດ້ຖືກສ້າງຂຶ້ນ. ມັນກຳລັງແຕກ ແລະ ມັນຢູ່ຂອບຂອງການລະເບີດ ແລະ ມັນຍັງບິດອີກ. ນ້ຳມາຮອດບ່ອນໜຶ່ງ ແລະ ບໍ່ໄປຕໍ່. ແລະ ຕອນນີ້ພວກເຮົາຈະລອງເຮັດທຸກຢ່າງຈາກສີຟ້າດີກວ່າ. ທ່ານສາມາດຊັດເຈນວ່າມັນເຂົ້າໄປໃນທໍ່ໂປ່ງໃສແນວໃດ, ມັນກຳລັງເຕັມ. ເຈົ້າຮູ້ບໍ່, ມັນເບິ່ງຄ່ອນຂ້າງມີຊີວິດ, ມັນກຳລັງບິດ, ມັນບິດຢູ່ທີ່ນັ້ນແລ້ວ. ຄ່ອນຂ້າງ, ຢຽບລຶງ, ເບິ່ງ. ມັນໄປໄດ້ດີຫຼາຍ. ໂອ້ ບໍ່, ມັນເຫັນວ່າທໍ່ກຳລັງຈະແຕກ. ເທັບໄຟຟ້າແຕກ. ແມ່ນແລ້ວ, ນີ້ແມ່ນຄວາມບ້າບໍ່ທົນໄດ້. ຂ້ອຍບໍ່ສາມາດເຂົ້າໃກ້ໄດ້. ນີ້ແມ່ນນ້ຳພຸທີ່ແຂງແຮງ. ຂ້ອຍຄວນປິດມັນບໍ່? ປິດມັນເສຍ. ພວກເຮົາໄດ້ພັນມັນດ້ວຍເທັບ. ພວກເຮົາກຳລັງເລີ່ມນ້ຳອີກຄັ້ງ. ມັນເລີ່ມເຮັດວຽກອີກຄັ້ງ. ບໍ່ສະດຸດຫຼາຍ. ນີ້ຍັງຢູ່ນັ້ນປານໃດ? ສູນຈິງ. ສູນ. ນັ້ນບໍ່? ພວກເຮົາຕ້ອງກວດເບິ່ງວ່າມັນຜະລິດພະລັງງານຈາກປານໃດ. ເປີດລາວນີ້. ສ່ວນນີ້. ກຳລັງຊ້າລົງ. ແມ່ນແລ້ວ, ນີ້ຊ້າລົງຫຼາຍ. ມີປະກາຍທີ່ດີຢູ່ນີ້. ຂ້ອຍມອງບໍ່ເຫັນ. ຂ້ອຍແນະນຳໃຫ້ເຊື່ອມຕໍ່ພາລະໃນມ້ວນຂອງໄຟ ແລະ ລອງເລືອກຂະໜາດຂອງປາກທີ່ຈະຜະລິດພະລັງງານທີ່ສູງສຸດ. ພວກເຮົາວັດວ່າມີຈັກໂຄນ? 21 ໂຄນ. ນີ້ບໍ່ຫຼາຍປານໃດ. ໃນທິດສະດີບໍ່ຄວນມີໄຟຟ້າ. ນີ້ເຜົາໄດ້ດີພໍດີ, ແຕ່ບໍ່ສະຫວ່າງ. 10 ໂຄນທັງໝົດ. ຕອນນີ້ພວກເຮົາຈະເຮັດໃຫ້ມັນເຮັດວຽກ. ຂ້ອຍຄວນເປີດນັ້ນບໍ່? ພວກເຮົາຈະລອງແທນທີ່ນີ້ໂດຍກົດດັນ. ເຮົາຈະໃສ່ເລກຫຍັງ? ມັນເປັນເລກ 1 ທີ່ເລັກທີ່ສຸດ. ເລກ 2 ແມ່ນໃຫຍ່ຂຶ້ນຫຼາຍແລ້ວ. ແຕ່ທີ່ນີ້ມາດຕະການຄວາມປອດໄພ ທີ່ພວກເຮົາຈະເປີດອອກໃນ. ພວກເຮົາຄວນຊອດວົງຈອນນີ້ບໍ່ ເພື່ອບໍ່ໃຫ້ມັນໝຸນ? ພວກເຮົາຈະຢຸດທັງໝົດ. ພວກເຮົາໄດ້ຊອດວົງຈອນເພື່ອບໍ່ໃຫ້ມັນໝຸນ. ພວກເຮົາຈະລອງປ່ຽນປາກສູບ. ມັນໝຸນໂດຍບໍ່ມີສິ່ງແມ່ນບໍ່? ຟັງນີ້, ນີ້ບໍ່ແມ່ນທີ່ເລັກທີ່ສຸດ. ແລ້ວພວກເຮົາຄວນໃສ່ເລກຫຍັງ? ເຮົາມາເອົາທີ່ເລັກທີ່ສຸດ. ປາກົດວ່າມັນແມ່ນເລກ 4 ພວກເພື່ອນ, ບໍ່ແມ່ນທີ່ເລັກທີ່ສຸດ. ຕອນນີ້ພວກເຮົາລອງທີ່ເລັກທີ່ສຸດ. ໃນທິດສະດີ, ສາຍນ້ຳຈະເປັນທີ່ເຢັນທີ່ສຸດ. ຂ້ອຍຈະຂັນນີ້ໃຕ້ກົດດັນ. ຂ້ອຍບໍ່ສາມາດຕີກະທູ້ໄດ້. ຄວາມດັນສູງ. ມັນເຮັດວຽກບໍ່? ຂ້ອຍຄິດວ່າແມ່ນ. ນີ້ແມ່ນວິທີທີ່ມັນພຸ້ນບໍ່? ແມ່ນ. ມັນອ່ອນບໍ່? ເພາະຂ້ອຍບໍ່ໄດ້ເປີດການຕິດຕໍ່. ຕອນນີ້ພວກເຮົາຈະເບິ່ງວ່າມີກີ່ຄົນ. ຂ້ອຍເປີດນີ້ແລ້ວ, ໄຟບໍ່ຕິດ. ຕອນນີ້ພວກເຮົາຈະເບິ່ງວ່າມີກີ່ຄົນຢູ່ນີ້. 0.6 ບໍ່ເປັນໄປໄດ້. ດຽວ ຍັງມັນອ່ອນນີ້. ເພາະວ່ານີ້ແມ່ນທີ່ເລັກທີ່ສຸດ. ຂ້ອຍເຫັນວ່າສາຍນ້ຳມັນບາງຫຼາຍ. ເບິ່ງ, ທໍ່ມັນຖືກບີບຢູ່ບ່ອນໃດບໍ່? ທຸກຢ່າງປົກກະຕິ. ບໍ່, ຮູ້ສຶກຄວາມດັນໃນທໍ່. ແມ່ເມຍ, ນີ້ອາດຈະລະເບີດໄດ້. ມັນລົ້ມແລ້ວ. ເຈົ້າຕ້ອງເປີດນີ້ອອກ, ບໍ່ຊັ້ນທໍ່ຈະແຕກ. ທີ່ເລັກທີ່ສຸດບໍ່ດີ. ເຈົ້າຕ້ອງໃສ່ອິນເຈັກເຕີທີ່ໃຫຍ່ກວ່າ. ບາງທີອິນເຈັກເຕີທີ່ໃຫຍ່ທີ່ສຸດຄວນລອງບໍ່? ຢ່າໃສ່ປາກສີດເລີຍ. ຂ້ອຍເຫັນແລ້ວ, ນີ້ແມ່ນບໍ່ມີປາກສີດ, ພວກເຈົ້າ. ແລ້ວເຈົ້າຄິດວ່າຈະເປັນຈັ່ງໃດ? ສີ່ຄົນ. ໂຄມໄຟສະຫວ່າງບໍ່ຫຼາຍ. ຫຼາຍກວ່າທີ່ມີປາກສີດເລັກບໍ່? ແມ່ນແລ້ວ. ລອງປາກສີດໃຫຍ່ສຸດ. ດຽວ. ນີ້ແມ່ນອັນທີ່ເປັນ, ແຕ່ພວກເຮົາໃສ່ອັນນີ້, ແຕ່ມັນໃຫຍ່ຫຼາຍ. ດີທີ່ຮ້ອນໄທ, ເຈົ້າຮູ້ບໍ່, ການຮູ້ສຶກກັບເສັ້ນດ້າຍທີ່ນັ້ນແມ່ນສິລະປະຈິງ. ມັນເບິ່ງຄືວ່າຂ້າພະເຈົ້າວ່າຄົວຮີເຄີສາມາດສັ້ນວົງຈອນ. ພວກເຮົາໄດ້ເປີດອັນທີ່ໃຫຍ່ທີ່ສຸດ ແລະ ເບິ່ງ ມັນໝູນຢູ່ບໍ່? ແມ່. ນີ້ໄວເກີນໄປ. ລອງທົດສອບແມ່. ແມ່ນແລ້ວ, ເປີດ. ມັນວ່າໄມ້ສະຫວ່າງຫຼາຍ, ນ້ຳຫຼາຍ. 27. 27 ມັນຈະໄໝ້ບໍ່? ນີ້ປົກກະຕິຄື 12 ໂວນ. ສະຫຼຸບ, ຂະໜາດເປັນສິ່ງສຳຄັນ. ປາກສີດທີ່ໃຫຍ່ຂຶ້ນ, ພະລັງງານຫຼາຍຂຶ້ນ, ແຮງດັນໄຟຟ້າຄົງທີ່. ນີ້ເຮັດໃຫ້ພວກເຮົາມີຄວາມສຸກ. ນັ້ນແມ່ນສິ່ງດີ. ແຮງດັນໄຟຟ້າໃນມັນຮັກສາໄວ້ດີຫຼາຍ. ພວກເຮົາວັດກະແສໄຟຟ້າ 0.7 ແອມເປີ. 0.7 ມັນເທົ່າໃດ? ປະມານ 20. 20 ວັດ. ນີ້ບໍ່ແມ່ນ 350 ແລະ ມັນຄວນເປັນ 350. ແນວໃດ? ຄວາມສູງບໍ່ພຽງ. ຂ້ອຍບໍ່ຮູ້ວ່າຈະເຮັດຫຍັງ. ດັ່ງນັ້ນ, ພວກເຮົາສຸດທ້າຍໄປຮ້ານຂາຍອຸປະກອນໃນທ້ອງຖິ່ນ ແລະ ຊື້ທໍ່ແບບນີ້. ນີ້ກໍເປັນພລາສຕິກ, ແຕ່ນີ້ຄືວ່າຈະເປັນປະເພດທີ່ມີການເສີມແຮງ. ມັນຄວນທົນທານຕໍ່ການງໍງຳທັງໝົດນີ້. ເບິ່ງວ່າມັນເຈັ່ງ ແລະ ງາມແຄ່ໃດ. ເປີດກ່ອງ. ພວກເຮົາເຊື່ອມຕໍ່ນີ້ກັບສະຖານີໄຟຟ້າພະລັງງານນ້ຳ ແລະ ຄ່ອຍປ້ອນມັນຈາກລຸ່ມຂຶ້ນ. ພວກເຮົາຕັດສິນໃຈໃຊ້ຄລຳເພື່ອບໍ່ມີຫຍັງຈະແຕກ, ເພື່ອບໍ່ໃຫ້ມີຫຍັງຖືກດຶງອອກ. ພວກເຮົາຂອບໃຫ້ທ່ານເບິ່ງທໍ່ທີ່ແຂງແຮງສຸດຂອງພວກເຮົາ. ມັນໃຫຍ່ເກີນໄປໜ້ອຍສຳລັບທໍ່ນີ້. ນັ້ນເປັນເຫດທີ່ພວກເຮົາຕັດສິນໃຈໃຊ້ວິສະວະກຳລະດັບ 50. ພວກເຮົາຕັດອາແດັບເຕີອອກຈາກກະປ໋ອງໂຄກ. ມີການບີບຢູ່ທີ່ນີ້ ແລະ ທໍ່ຄວາມດັນສູງຂອງພວກເຮົາເຂົ້າກັນໄດ້ຢ່າງພໍດີກັບການບີບນີ້. ພວກເຮົາເປີດນ້ຳແລ້ວ, ມັນບວມຂຶ້ນຫຼາຍ. ເຈົ້າສາມາດຮູ້ສຶກຄວາມດັນຫຼາຍ ແລະ ມັນບໍ່ງໍງຳທີ່ໃດເລີຍ. ທຸກຢ່າງເຮັດວຽກດີລະຫວ່າງຫີນຢູ່ນັ້ນ. ສັກສິດ. ເຈົ້າໄດ້ຍິນສຽງນັ້ນບໍ່? ຂ້ອຍໄດ້ຍິນ. ເບິ່ງຮູນັ້ນ. ແມ່ເມຍ. ວ້າວ, ນ້ຳພຸ້ນນັ້ນ. ດີຫຼາຍແຄ່ໃດ? 1.4 ອາດຈະເປັນ 0.4 ນັ້ນມັນນ້ອຍຫຼາຍ, ແຕ່ມັນເຮັດວຽກດີຫຼາຍ. ນັ້ນເຈັ່ງຫຼາຍ. ເບິ່ງວິທີການໄຂ່ບວມ. ສັກສິດ. ເບິ່ງ. ໂອ້, ບໍ່. ມັນແມ່ນຫຍັງ? ອ້າຍບໍ່ຮູ້. ອາດຈະມີຫີນເຂົ້າໄປ. ເຈົ້າຈະປ່ຽນປາກສີດແນວໃດ? ເຮົາຈະບໍ່ບີບມັນ, ແມ່ນບໍ່? ແນ່ນອນບໍ່? ເບິ່ງວ່າມັນມີອາການບວມ. ມັນບວມໝົດ, ມັນຍັງກະເດັນກັບຫີນອີກ. ມັນກຳລັງຈະຫຼົ່ນອອກໃນໄວນີ້. ພວກເຮົາຄວນຈະໃສ່ຫຍັງຢູ່ຂ້າງລຸ່ມບໍ່? ເຈົ້າຮູ້ຂ້ອຍຢ້ານທີ່ຈະແຕະຕ້ອງມັນ. ເຈົ້າຈິງບໍ່? ນັ້ນມັນແຮງຫຼາຍ. ຖ້ານິ້ວຂອງຂ້ອຍເຂົ້າໄປຢູ່ນັ້ນ, ມັນຈະບໍ່ດີ. ໂອ້, 68 ໂວນ. ເບິ່ງ. ສັກສິດ. ນັ້ນພຽງພໍທີ່ຈະຊາດແບັດເຕີຣີໄດ້ໝົດ. ມາລອງສອດວົງຈອນທີ່ປ້ອນອອກ. ບໍ່ໄດ້. ເຈົ້າເຫັນປີ້ນໄຟນັ້ນບໍ່? ເຫັນ. ວ້າວ, ເຈົ້າເຫັນວ່າມັນເກີດຫຍັງຢູ່ທີ່ນັ້ນບໍ່? ມັນກໍແມ່ນ. ມັນຢຸດແມ່ນບໍ່? ແມ່ນດົນຕີນະ. ພວກເຮົາສາມາດເລີ່ມຕໍ່ຫຼັກໄດ້ແລ້ວ. ເຈົ້າເຫັນບໍ່? ເຈົ້າເຫັນວ່າ ມັນລະລາຍຈິງ. ສັກສິດ. ພະລັງງານແມ່ນບໍ່? ເໝືອນກັບການຕໍ່ຫຼັກ. ຂ້ອຍບໍ່ຮູ້ວ່າມີກີ່ແອມຢູ່ນັ້ນ. ພວກເຮົາສາມາດລອງເຊື່ອມໄຟຫຼັງເພີ່ມອີກ. ເຮົາໄຟຫຼັງສອງສາມດວງ. ພວກເຮົາຕ້ອງຢຸດມັນ. ໃຫ້ຂ້າພະເຈົ້າສັ່ນ ແລະ ປ່ອຍໃຫ້ມັນສຳລັບວິນາທີ.